ມາກາບທາຍເນາະ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ. ບັນຍາກາດຕອນ 11 ໂມງ ກຳລັງຊິທາງມາເບິ່ງຊ່າງເພິ່ນເຈາະນ້ຳກ່ອນເນາະ ພີ່ນ້ອງເນາະ. ພໍດີມີດີໃຫ້ທາງໂທປະສານສາຍເຈາະ ພີ່ນ້ອງເອີຍ ໃຫ້ເພິ່ນມາເຈາະນ້ຳໃຫ້ນ້ອງເທບ. ໂທຫາເພິ່ນແຕ່ມື້ວານນີ້ແລ້ວແຫຼະ ແລ້ວປະສານງານຫາແມ່ນ້ອງເທບ ໃຫ້ເພິ່ນຫານ້ຳຫາໃນໄວ້ຖ້າລາວເນາະ. ກະເພິ່ນມາເລີ່ມແລ້ວ ພີ່ນ້ອງເອີຍເນາະ. ກະຄືບ່າວລີໄດ້ແຈ້ງຄລິບໄປໃນຄລິບກ່ອນໆ ຄືທີ່ດິນແປງນີ້ ທາງແມ່ນ້ອງເທບລາວບອກວ່າເປັນດິນຂອງຍາດຕິພີ່ນ້ອງ ແລະ ເພິ່ນໃຫ້ເຈາະນ້ຳໄດ້ ແຕ່ວ່າເຮັດແນວອື່ນຫັ້ນບໍ່ໄດ້ວ່າຊັ້ນເນາະ. ແຕ່ກ່ອນລາວວ່າເຈາະນ້ຳໄດ້ ນ້ຳກໍເຈາະໄດ້ ຫ້ອງນ້ຳກໍເຮັດໄດ້ວ່າຊັ້ນ. ຄລິບກ່ອນໆທີ່ບ່າວລີມາຖາມລາວ ເຮືອນກໍເຮັດໄດ້ ແຕ່ວ່າບ່າວລີໂທຖາມລາວໃໝ່ ລາວວ່າເພິ່ນໃຫ້ເຈາະໄດ້ແຕ່ນ້ຳຊື່ໆ ແນວອື່ນຫັ້ນປຸກສ້າງບໍ່ໄດ້ວ່າຊັ້ນ. ນ້ຳຫັ້ນເພິ່ນໃຫ້ເຈາະໄດ້ຢູ່ວ່າຊັ້ນ ພໍໄດ້ໃຊ້ໄດ້ສອຍກ່ອນຫັ້ນນະ. ບ່າວລີກໍເລີຍຊິມາລົມລາຍລະອຽດນຳລາວອີກເທື່ອໜຶ່ງ ແລ້ວກະມາເບິ່ງກ່ອນວ່າເພິ່ນເຈາະໄປຮອດໃສແນວໃດຈັ່ງໃດແລ້ວ ພີ່ນ້ອງເອີຍເນາະ. ພໍດີມີທັງເອື້ອຍໃຈດີກັບພໍ່ໃຈດີຫຼາຍທ່ານ ເພິ່ນສົ່ງເງິນມາ ແລ້ວກະເພິ່ນຢາກໃຫ້ເຈາະນ້ຳໃຫ້ ເພິ່ນກະບາບ ເພາະວ່າມັນເລີ່ມແຫ້ງແລ້ງໄປແລ້ວ ມັນບໍ່ມີນ້ຳໃຊ້ນ້ຳສອຍ ເພິ່ນກະລິຕົນຫັ້ນແຫຼະ ເພາະວ່າພໍ່ນ້ອງເທບລາວກະລາວພິການຫັ້ນນະ. ກະຢາກໃຫ້ມີນ້ຳໄວ້ໃຊ້ກ່ອນ ຢ່າງໜ້ອຍກະຢ່າມັນເອົາບຸນເອົາທານນຳກັນວ່າຊັ້ນເນາະ ພີ່ນ້ອງເນາະ. ແນວອື່ນກະຈັ່ງວ່າກັນເນາະ. ໄປ ດຽວເຂົ້າໄປເບິ່ງກ່ອນ ບໍ່ຮູ້ຮອດໃສຈັ່ງໃດລະ ພີ່ນ້ອງເອີຍ. ຈັກເພິ່ນມາຈັກຄົນຊ່າງກະໄດ້ ດຽວໄປເບິ່ງກ່ອນ. ໂອເຄ ມາເບິ່ງກ່ອນ ມາເບິ່ງກ່ອນ. ສະບາຍດີເດີນ້າບ່າວເດີ. ສະບາຍດີ ຈັກມີຈັກຄົນຈັກໃຜນີ້ ອັນນີ້ ຫຼາຍດີ ນ້ອງໆເພິ່ນແກ່ນ້ຳອີກ ອັນນີ້ບໍ. ສະບາຍດີໄດ້ເດີ. ເຈາະງ່າຍຢູ່ບໍ່? ງ່າຍຢູ່ ງ່າຍຢູ່. ໂອເຄ ພີ່ນ້ອງເອີຍ ໄດ້ຢູ່ນີ້ເນາະ ອັນນີ້ເນາະ. ມັກຢູ່ນີ້ຕິ. ໂອ້ ໂຕ ໄດ້ຈັກແມັດແຫຼະ? 14 ແຫຼະ. ໂອ້ ໃກ້ຊິແລ້ວໄດ໋ອັນນີ້. ໄດ້ເຄິ່ງໆໜຶ່ງແລ້ວ ພີ່ນ້ອງເອີຍ. ມາຈັກໂມງຫາອ້າຍ? ປະມານ 8 9 ໂມງ. ໂອເຄ ອັນ M100 ເດີ ເຮົາຊື້ມາສີ່ຂວດ ຈັກຊິພໍກັນຫຼືບໍ່ກັບຂະໜົມ ເອົາໄວ້ແບ່ງກັນກິນ. ຈັກຄົນຫາມາຫາ? ສີ່ຄົນ. ສີ່ພໍດີບໍ່? ສີ່ພໍດີ. ໂອເຄ ຫົວໜ້າເພິ່ນບໍ່ໄດ້ມາບໍ່? ມາຢູ່. ໂອເຄ ໂອເຄ ແບ່ງກັນກິນໂລດ ແບ່ງກັນກິນ. ພີ່ນ້ອງເອີຍ ແລ້ວກະນ້ອງເພິ່ນໄປຫານ້ຳມາ. ຢືມລົດໄຖພີ່ນ້ອງມາແກ່ບໍ່ ຫຼືວ່າຈັ່ງໃດ? ອັນນີ້ກໍໄດ້ ໄດ້ຢູ່ນີ້ ໄດ້ນ້ຳຢູ່ນີ້ ທຸນໆໆຢູ່ ກິນກ່ອນ ກິນກ່ອນ ຢາຍ. ທີ່ເພິ່ນຢູ່ ເຮົາເຄີຍໃຊ້ເພິ່ນເລື້ອຍໆຢູ່ດອກ ພີ່ນ້ອງ. ນີ້ກໍໄດ້ ສຽງຈັກຄ່ອນຂ້າງຊິງຽບດີ ຈຶດໆໆ ບໍ່ດັງປານໃດ. ໄດ້ຢູ່ໃນນີ້ ໄດ້ຢູ່ຂ້າງກະຕູບລາວນີ້ ນີ້ໜ້ອຍ ພີ່ນ້ອງ ປະມານ ເຮັດຊານຢູ່ໃນນີ້ກໍແມ່ນ ກໍນ້ຳຢູ່ຫຼັງບ້ານນະ ນ້ຳຢູ່ທາງຫຼັງແຫຼະ ເຮັດເຮືອນຢູ່ທາງນີ້ ແຕ່ວ່າລາວວ່າດິນໂຕນີ້ເພິ່ນບໍ່ຂາຍ ເພິ່ນໃຫ້ຢູ່ຊື່ໆ ວ່າຊັ້ນ ຕາມລາວວ່າຫັ້ນນະ. ບ່າວລີກໍບໍ່ຮູ້ຊິວ່າ ແຕ່ວ່າເອື້ອຍເພິ່ນກໍ ແຕ່ວ່າຊິຫາຊື້ນະ ພີ່ນ້ອງ ຢາກແພງໜ້ອຍໜຶ່ງ. ດິນແຖວນີ້ມັນກະຫາຍາກແດ່ ແລ້ວຈັ່ງວ່າກັນດອກເນາະ. ດຽວມາຫານ້ອງໆເພິ່ນກ່ອນ. ເປັນແນວໃດຈັ່ງໃດນີ້ ກຳລັງໄດ້ 14 ແມັດແລ້ວອະ. ນີ້ແຫຼະຄືນ້ຳທີ່ນ້ອງເພິ່ນຂຸດໃຊ້ ມື້ບ່າວລີມາມື້ກ່ອນຫັ້ນກະ ມັນຊິເບິດແລ້ວນີ້ເນາະ. ໂອ້ ເລິກແຮງ ແລ້ວກະອັນຕະລາຍພ້ອມເດ້ພີ່ນ້ອງເອີຍ. ເດັກໆເດັກນ້ອຍມາ ຖ້າບໍ່ມີຜູ້ໃຫຍ່ຢູ່ ຕົກລົງໄປນີ້ກໍເຕີບໜຶ່ງຢູ່. ເລິກ. ລ້ຽງເປັດພ້ອມບໍ່ຫຳ? ເປັດກໍສອງໂຕເຂົາເລາະ. ສະບາຍດີເດີເອື້ອຍເດີ. ສະບາຍດີ ສະບາຍດີ. ຢູ່ຈັກຄົນນັ້ນນະ? ໂດຍ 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 ໂດຍ. ໂອເຄ ອ່ະ ຫາມາໄປແບ່ງກັນກິນ ອ່ະ. ຂອບໃຈຫຼາຍໆ. ມາແບ່ງແມ່ຕູ້ກິນແດ່ຫັ້ນ. ໃຜໄປແກ່ນ້ຳຫັ້ນເອື້ອຍ? ຜົວເອື້ອຍເດືອນຫັ້ນແຫຼະ. ຜົວເອື້ອຍເດືອນ. ໂອ້ ຜົວສາວເດືອນ. ແມ່ນ. ໂອເຄ ໂອເຄ ໂອເຄ. ຫຼານເຂີຍ. ນ້ອງເທບບໍ? ນ້ອງເທບໄປກັບນ້ອງເທບ. ເທບແດ່ ແລ້ວກະລູກລຸງແດ່. ພວກລາວຂີ້ອູຫັ້ນບໍ? ອັນນັ້ນນະ ຜົວເອື້ອຍເດືອນ. ໂອເຄ ໂອເຄ. ລຸງກໍສອງຄົນ ໄປລີ້ລະ ໜີກ້ອງ. ເອົ້າ ໄປລີ້ແລ້ວ. ໜີກ້ອງບໍ? ໂອ້ ແລ້ວຈ້ອຍ. ກິນ ກິນ ກິນ. ບາຍດີເດີ ອັນ ອ້າຍເດີ. ເປັນຈັ່ງໃດ? ຜົມຢາກຍາວເນາະ. ຊື້ໄອວອນກິນແດ່ລູກ. ໄອວອນນະ ຜົມເຈົ້າຢາກຍາວໜ້ອຍໜຶ່ງ. ບໍ່ໄດ້ໄປຕັດລາວກໍໄດ້. ແບ່ງກັນລູກ ແບ່ງກັນ ແບ່ງກັນ. ໄດ້ຫຍັງສູ່ຊ່າງ ສູ່ເພິ່ນກິນ? ວ່າຊິຕຳບັກຫຸ່ງ. ມີຫຍັງ ມະຂາມບໍ່ນີ້? ໂອ້ ຊິໃສ່ຕຳບັກຫຸ່ງນີ້. ເອົາບອກໄວ້ນະ. ໃສ່ໝາກກອກ. ໂອເຄ ໂອເຄ. ສະບາຍດີນ້ອງ. ໂດຍ ສະບາຍດີ. ໂອເຄ ໄປເອົານ້ຳຢູ່ໃສນະ? ນ້ຳ ນ້ຳໜອງບໍ່? ແມ່ນ ນ້ຳໜອງ ນ້ຳໜອງ ນ້ຳໜອງສະໃນແຄມທາງນີ້ນະ. ຈັກຖ້ຽວແລ້ວໄປເອົາ? ສາມ ສີ່ແລ້ວ ສີ່ ສາມຖ້ຽວ ສີ່ຖ້ຽວ ສີ່ຖ້ຽວ. ໂດຍ. ໂອເຄ ໂອເຄ. ເອົາແລ້ວ ຊິໄດ້ອ້າຍຄ່າອ້າຍນະ ໄປທີ່ໃດ? ກິນ ກິນ ແຕ່ວ່າຊ່າງນະ ເຮົາໃຫ້ແລ້ວເດ້ ເຮົາໃຫ້ເພິ່ນແລ້ວ ໃຫ້ເພິ່ນສົບໜຶ່ງແລ້ວ ໄປໃຫ້ຜົວສາວນັ້ນລະກິນ. ໃຊ່ ໃຫ້ຖົງດຽວ. ກິນ ກິນ ອ້າຍກິນ. ເອີຍ ພີ່ນ້ອງເອີຍ ອັນ ມານັ່ງພີ້ດູຫາເອື້ອຍ ເຈົ້າກໍມານັ່ງໃກ້ໆ ອັນ ໃກ້ໆຜົວເຈົ້າ. ເປັນຈັ່ງໃດ ໄຄຢູ່ບໍ່? ອາການເຈັບໄຂ້. ກິນຢານະໄຄ. ຂໍໂທດ ປົດອັນນີ້ໃຫ້ເຮົາເບິ່ງນີ້ ປົດໝວກນີ້. ມັນກະຫຼົ່ນຢູ່ແຫຼະ ກະຫຼົ່ນ. ຂໍໂທດເດີ ຂໍໂທດເດີ ເພາະວ່າລາວໄປຫາໝໍແຕ່ລອບກ່ອນຫັ້ນແຫຼະ ພີ່ນ້ອງເອີຍ. ມັນຄືໃນໜ້ານະ ມັນຂຶ້ນເບີດໃນຫົວນະ ມັນເລີ່ມບໍ່ຮູ້ ແລ້ວກໍຜ່າ ຄ້າຍໆຜ່າເນາະ ຄ້າຍໆເປັນ ເປັນ ມັນບໍ່ແມ່ນນະ ເພິ່ນວ່າບໍ່ແມ່ນຕິ. ຖ້າມັນໜາວ ມັນແຫ້ງ ມັນລົມແລ້ວມັນກໍຈະເຈັບ. ຜົມລາວຫຼົ່ນ ແຕ່ວ່າຜົມນີ້ບໍ່ໄດ້ຫຼົ່ນແຮງສ່ຳແຕ່ກີ້ບໍ່ຫຳ? ຕອນໄປໂຮງໝໍແລກໆນະແຮງ ແຕ່ວ່າອັນນີ້ໄຄແດ່ແລ້ວຕິ ໜາຂຶ້ນກວ່າເກົ່າໜ້ອຍໜຶ່ງ. ໂອ້ຍເນາະ ແຕ່ວ່າອາການປວດຫົວປວດຫຍັງນີ້ເອື້ອຍ ໄຄຢູ່ບໍ່? ທຳມະດາຢູ່ບໍ່? ປວດຢູ່ ວານນີ້ກໍປວດ. ປວດສ່ຳເກົ່າບໍ່ ຫຼືວ່າຍັງໄຄແດ່? ປວດສ່ຳເກົ່າ ມັນຈະຄືແບບປວດຫົວດິບນີ້ນະ. ໂດຍ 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 ໂອ້ຍເນາະ ຮ້ອນຮົມ ກໍໄຄແດ່ວ່າ ຄັນວ່າມັນຂຶ້ນແຮງມັນກໍບໍ່ໄຄ ຄັນຕົກ. ຈັກແນວຊິວ່າ ອ້າຍເດ້ ຊັ້ນເປັນຈັ່ງໃດ? ເຈັບ. ເອົ້າ ໜາວ ຄຳດຽວເລີຍ ເຈັບ ເຈັບຫຍັງ? ເຈັບແອວ ເຈັບແອວ. ໂອ້ຍເນາະ ມາຮ້ອງໄຫ້ ເຈັບໜາວຫວ່າງໜຶ່ງ ຮ້ອງໄຫ້ ປວດໄປແລ້ວກໍເຮັດ ມັນຈ່ອງວ່າແລ້ວກໍເສັ້ນມັນຈ່ອງ ເຈັບ. ອາກາດມັນໜາວເນາະ ເອັນມັນເຄັ່ງ ເອັນມັນບໍ່ຍານ. ເນາະ ກໍກິນແຊບຢູ່ເດີ ມັນກໍກິນຂະໜົມກະແຊບ ໝ່ຳ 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 ໝ່ຳລົງ ຄັນມີແນວກິນນະ. ເອີຍ ພີ່ນ້ອງເອີຍ ຈັກແນວຊິວ່າ. ມີສະເພາະຕຳບັກຫຸ່ງນີ້ຊື່ໆບໍ່? ໂດຍ. ຮ້ານຢູ່ປາກທາງນີ້ເພິ່ນຂາຍຫຍັງແດ່ຫັ້ນນະ? ຂາຍຊີ້ນຂາຍຫຍັງຢູ່ບໍ່? ຂາຍແນວກິນ ແລ້ວກໍຂາຍແບບນີ້ ຊີ້ນກໍມີ. ເພາະວ່າອ້າຍກໍຊາດມາເລີຍວ່າ ກະວ່າຊິເອົາເງິນໃຫ້ເຈົ້າ ເຈົ້າແລ່ນໄປຊື້ໄດ້ບໍ່? ທັນບໍ່? ມີບໍ່ລົດໄປ? ໂທໃຫ້ ໂທໃຫ້ ແລ່ນໄປຊື້ມາສູ່ເພິ່ນກິນຫັ້ນນະ. ມາເຮັດສູ່ເພິ່ນກິນ. ວ່າອ້າຍກໍຊາດມາເລີຍ ພ້າວນີ້ ຈະເອົາເງິນໃຫ້ດອກ ໄປເລີຍ. ມາສາມສີ່ຄົນຕິ ສີ່ຄົນເພິ່ນມາກໍໄດ້. ໂອເຄ ໄປ ມາພີ້ກ່ອນ ມາອ້າຍພີ້ກ່ອນ ດຽວຊິມານັ່ງຄຸຍນຳຈັກໜ່ອຍ. ເອົາທໍ່ລົງແລ້ວເດ້ ຫຍັບລົງ ຫຍັບລົງແລ້ວ. ໝູຕອນ ໝູຕອນ. ເບິ່ງກັນເດີ ເອົານີ້ໃຫ້ນ້ອງເທບກ່ອນ ຫຼາຍມື້ແລ້ວແມ່ເພິ່ນຝາກມານີ້ກໍໄດ້ ພີ່ນ້ອງເອີຍ. ເປັນກ່ຽວກັບ ເອົາໄປຫາຈັບໃຫ້ກ່ອນ. ໂອ້ ເປັນຢາພໍ່ເຈົ້າພ້ອມເດ້ອັນນີ້ນະ. ພໍດີເລີຍນີ້ນະ ກິນກັບຕຳບັກຫຸ່ງນີ້. ນີ້ແມ່ເພິ່ນຝາກມາໃຫ້. ຈັບກ່ອນຄັບ ກ່ອນເດີ ເປັນແຄບໝູ ແລ້ວກໍຮູ້ສຶກວ່າເປັນຢາພໍ່ເຈົ້າເດ້ນີ້. ອ້າຍໄວ້ຫຼັງ. ໂອ້ ນີ້ເດ້ ຢາພໍ່ເຈົ້າ ໂຕນີ້. ໂດຍ. ເຈົ້າຈັບມາກ່ອນ. ດຽວໄປໃຫ້ລາວກິນ. ກໍເບິດແລ້ວ ເບິດແລ້ວ ບໍ່ມີແລ້ວ. ໄປ ພໍດີໄປກິນກັບຕຳບັກຫຸ່ງເລີຍໂຕນີ້ ພີ່ນ້ອງເອີຍ. ໂອ້ຍ ສຽງນິ້ມຄັກອີ່ຫຼີ ສຽງລົດລາວກໍໄດ້. ເຈົ້າປູກຫຍັງ? ໃຜປູກນີ້ລະ? ປູກໝາກແຕງບໍ? ໂອເຄ ຢາເຈົ້າ ໄອ້ນັ້ນນຳ ນີ້ກໍ ທາວະ ແກ້ອຳມະພາດ ແກ້ເໜັບຊາ ຄືຊິແມ່ນທາຕິນີ້ບໍ? ແກ້ປວດ. ຕົວນີ້ເປັນ ລາວກໍຢາກອອກມາຍ່າງເບິ່ງ ລາວກໍໄດ້ ໄປນັ່ງກ່ອນປະ ໄປນັ່ງກ່ອນ. ເອົາ ຖື ໄປນັ່ງກ່ອນ ນັ່ງກ່ອນ. ໂອ້ ຈ່ອຍແຮງ ແລ້ວກໍຜົມຍາວພ້ອມ ອ້າຍເພິ່ນກໍໄດ້. ດຽວຄືຊົງໂຈນ ທຸກຢ່າງວ່າໜຶ່ງ ຄ່ອຍໆຍ່າງ ລາວກໍຍ່າງໄດ້ສະໄຕລ໌ເກົ່າລາວຫັ້ນແຫຼະພີ່ນ້ອງເອີຍ ພໍເດີມໆເນາະ. ກຳລັງກິນ ແຊບບໍ່? ແຊບບໍ່? ແຊບ. ທາງອ້າຍເພິ່ນກຳລັງກິນ. ພໍດີແລ້ວ ປາແຫ້ງບໍ່ ອີ່ຫຍັງແຫຼະ ກັບແຄບໝູ ພໍດີເລີຍ ກັບຕຳບັກຫຸ່ງຫັ້ນນະ. ແມ່ເພິ່ນຝາກມາແຕ່ໄທພຸ້ນ ເພິ່ນຝາກມາໃຫ້. ນັ່ງລົງກ່ອນ ອ້າຍ ນັ່ງລົງກ່ອນ. ໂອເຄ ເບິ່ງກ່ອນຢາ ເຈົ້າເບິ່ງຢາກ່ອນ. ແມ່ເພິ່ນຝາກມາໃຫ້ຫຼາຍມື້ແລ້ວ ແຕ່ວ່າລີກໍບໍ່ມີເວລາແລ່ນມາ. ສະໝຸນໄພຊະນິດອັດເມັດ ແກ້ເໜັບຊາ. ເປັນຊຸດ ເປັນຊຸດຢູ່ເດ້ນີ້. ກິນຫຼັງອາຫານເຊົ້າເຢັນ. ອັນດຽວກັນຕິ? ອັນດຽວກັນເນາະ. ເອົາເລີຍ ແມ່ນຢາຕົວດຽວກັນ. ກິນຫຼັງອາຫານ ຕອນເຊົ້າກັບຕອນເຢັນ. ແຕ່ວ່າກິນແລ້ວດີຂຶ້ນກໍມີເດ້. ອັນດຽວກັນ ຢາອັນດຽວກັນເນາະ ຕົວດຽວກັນເບິດເລີຍ. ຄືຊິແມ່ນກິນເທື່ອລະຊຸດບໍ່ ຫຼືວ່າຈັ່ງໃດ? ກິນນະ ຊິກິນເທື່ອລະອັນນີ້ແຫຼະອ້າຍ ເທື່ອລະຖົງໜຶ່ງນີ້ ຫຼັງອາຫານເດີ. ໂຕນີ້ແກະເບິ່ງດ້ວຍ ແກະເບິ່ງດ້ວຍ ແກະໃຫ້ນີ້. ຊິແມ່ນທາບໍ່ ຫຼືວ່າຈັ່ງໃດນີ້ແຫຼະ ຢາທາບໍ່? ເບິ່ງ ເຮົາເບິ່ງນີ້ ທາຫຼາຍກໍບໍ່ໄດ້. ທາບໍລິເວນ ແມ່ນລະ. ຢ່າທາເອົາ ແຕ່ວ່າຫ້າມກິນເດີ ຢ່າທາພາຍນອກ ທາເອົາ. ປວດເມື່ອຍຕາມຮ່າງກາຍ ໃຫ້ລູກໃຫ້ເມຍແລ້ວບີບທາໃຫ້ ລອງເບິ່ງ. ແລ້ວກໍອ້າຍກິນຕົວນີ້ ແມ່ເພິ່ນຝາກມາໃຫ້ຕົວນີ້ກໍ ລົດແກ່ນ້ຳມັນເອື້ອຍຫາເພິ່ນ. ແມ່ນ ຫາເພິ່ນ. ໃຫ້ຄ່ານ້ຳມັນ. ໂອເຄ. ຈັກຖ້ຽວແລ້ວກໍຖາມເຈົ້າເວົ້າ? ສາມຫຼືສີ່ແລ້ວ ເທົ່າໃດ? ສາມ. ສາມຖ້ຽວເນາະ. ໂອເຄ ບໍ່ເປັນຫຍັງ ດຽວອ້າຍຊິຊ່ອຍຄ່ານ້ຳມັນເພິ່ນດອກໂຕນະ ເພາະອ້າຍຈັກໜ້ອຍອ້າຍຊິອອກເມືອແຫຼະ. ດຽວຊິເວົ້າກັບຊ່າງເພິ່ນເອງດອກເດີ ເງິນນີ້ເຮົາຊິຈ່າຍກັບເພິ່ນເອງຕ່າງຫາກລະບົບ ເພາະເຮົາຊິມີວຽກໄປທາງອື່ນຢູ່ຫັ້ນນະ. ໂດຍ ເອື້ອຍໄປຫາໝ່ອງນັ່ງຢູ່ຮົ່ມຈັກໜ້ອຍກໍໄດ້ ດຽວໄປຄຸຍນຳຕື່ມໜ້ອຍໜຶ່ງເດີ. ດຽວໄປ ພີ່ນ້ອງເອີຍ ດຽວໄປຄຸຍກັບແມ່ນ້ອງເພິ່ນກ່ອນ. ລ້ຽງໝູພ້ອມ ລາວກໍໄດ້ໝູໂຕໜຶ່ງ ແລ້ວກໍປູກໝາກແຕງ. ແມງອັນນີ້ກິນແລ້ວເດ້ນີ້. ຄັນລາວມີນ້ຳລາວແຮ່ງຊິປູກຄັກ ເພາະວ່າລາວມີໄຮ່ນາເດ້ ພີ່ນ້ອງເອີຍ. ປູກຫຼາຍໆກໍໄດ້ຂາຍຢູ່ເດ້ນີ້ ຄັນວ່າມີນ້ຳເນາະ. ວ່າຊິປູກຫຼາຍໆຢູ່. ປູກຫຼາຍໆໄດ້ຂາຍດີເດ້ ໄປຫ້ອຍຢູ່ຮິມທາງຮິມຫຍັງຫັ້ນກໍໄດ້. ແມ່ນ ນັ້ນແຫຼະ ຄິດວ່າຊິປູກ ວັນນີ້ລະຂາຍວ່າ ເວົ້ານະ. ໃຫຍ່ຫັ້ນນະ. ປູກຜັກແດ່. ໂດຍ. ລະຫ້ອຍນະທາງນີ້ແຫຼະ. ໄດ້ຢູ່ດອກ ມີນ້ຳແລ້ວເດ້ບັດນີ້ ເບິ່ງກ່ອນ. ບໍ່ມີບັນຫາຕິ ນ້ຳກໍໄດ້ເນາະ. ຄິດວ່າໜ້າຊິໄດ້ຢູ່ຕິ. ເຈົ້າຕັ້ງຢາກໄດ້ຢູ່ຫັ້ນບໍ່ ຫຼືວ່າເພິ່ນຢາມໄດ້ຢູ່ຫັ້ນນ້ຳ? ເພິ່ນຢາມໄດ້ນະ. ມັກຢູ່ຕິຢູ່ຫັ້ນກໍໄດ້. ມັກ. ເພາະວ່າມັນຢູ່ທາງຫຼັງນີ້ ພີ່ນ້ອງ ກໍໄດ້ຢູ່ ພໍດີງາມແຫຼະ. ໂອ້ ຮຽນຍ່າງແລ້ວທາງນັ້ນກໍໄດ້. ໂອ້ຍ ເລີ່ມຈ່ອຍລົງແລ້ວ ພໍ່ນ້ອງເທບກະ ແຕ່ວ່າກະຍັງທຳມະດາຢູ່ ລາວກະບໍ່ຈ່ອຍ ຖືວ່າບໍ່ຈ່ອຍແຮງນະ. ຊຶບ ໂອເຄ ມາໄປຫາແມ່ເຈົ້າໜ້ອຍໜຶ່ງ. ໂອເຄ ໄດ້ລະ ມາໄປ ໄດ້ໄໝ ມາ ນັ່ງນີ້. ຂໍໂທດເດີ. ໂດຍ. ຢ່າໂຮບລົງເຮືອນເຈົ້າກັນເນາະ. ໂດຍ. ເອີຍ ພີ່ນ້ອງ ຈ່ອຍເບິດຄູ່ຄົນລະບັດນີ້. ຕຶງ ຮ້ອງນ້ອງມາ ໝານ້ອຍໄປດ້ວຍຄັບ. ປຶ້ມ. ນ້ອຍມາເອົາມານ້ອຍ. ໂອ້ຍ ຕົກໃຈ. ເອົາມາ ເອົາມາ ມາເອົາມາໃຫ້ອ້າຍນີ້ ມາເອົາມາໃຫ້ອ້າຍນີ້ລູກ ມາເອົາມາໃຫ້ອ້າຍນີ້. ມາ ມາ ອຸ້ມໝາເຈົ້າໄປນີ້ ອຸ້ມໝາເຈົ້າໄປນີ້ ອຸ້ມໝາເຈົ້າໄປໃຫ້ອ້າຍນີ້. ຕຶງ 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 ອຸ້ມໝາ ເອົາເຂົ້າໃຫ້ມັນກິນນຳເດີລູກເດີ. ໂອເຄ ໂອເຄ. ເຫຼືອເຂົ້າມັນເດີ ໄປ. ໂອເຄ. ມີແຕ່ເຮົານີ້ແຫຼະ ຢາກມາຖາມໂຕນີ້ຕື່ມໜ້ອຍໜຶ່ງ ເລື່ອງດິນເລື່ອງດອນນີ້ແຫຼະເອື້ອຍ. ໂດຍ. ເພາະວ່າເອື້ອຍໃຈດີເພິ່ນກໍຖາມມາ ຄືເຮົາຖາມຮອບທີ່ແລ້ວຫັ້ນແຫຼະ. ໂດຍ. ເອື້ອຍໄດ້ຖາມເພິ່ນຕື່ມຢູ່ບໍ່ ເຈົ້າຂອງ? ຖາມຕື່ມແຫຼະ ຈັ່ງວ່າເພິ່ນເວົ້າວ່າໃຫ້ໄດ້ແຕ່ນ້ຳ ເພິ່ນເວົ້ານະ. ຖາມເພິ່ນ ເພິ່ນເວົ້າວ່າສັກໄດ້ແຕ່ນ້ຳ ໃຫ້ເຈາະໄດ້ແຕ່ນ້ຳຊື່ໆ. ໂດຍ. ແນວອື່ນເຮັດບໍ່ໄດ້. ໄດ້. ປະເພດ ກ່ຽວກັບສິ່ງປູກສ້າງເຮັດບໍ່ໄດ້. ໂດຍ. ຊື້ກໍ ຂໍຊື້ກໍບໍ່ຂາຍ. ບໍ່ ເພິ່ນບໍ່ຂາຍ. ຕາຍ ເຮັດແນວໃດສະບາດ. ດິນລຸງເຈົ້າໃຊ່ບໍ່ ເຈົ້າເວົ້ານະ? ດິນ ດິນພີ່ອ້າຍ. ໂອເຄ ໂອເຄ ດິນຜົວຂອງເອື້ອຍເຈົ້າ. ແມ່ນ. ໂອເຄ. ກໍຄືຂອງເອື້ອຍກໍບໍ່ໄດ້ມີ ຂອງເອື້ອຍກໍໄດ້ ຫາກເພິ່ນຫາກມານຳຜົວຊື່ໆ. ມັນເວົ້າຍາກອີກເນາະ. ແມ່ນ ຂອງຜົວ ເພາະວ່າເພິ່ນກໍບໍ່ໄດ້ອັນແຕ່ງມາເຮືອນໄດ໋ ເພິ່ນມານຳຜົວຊື່ໆ. ເອື້ອຍກໍຄັນວ່າສົມມຸດຜົວປະຜົວຫຍັງ ຜົວຖິ້ມກໍເພິ່ນກໍບໍ່ໄດ້ມີຫຍັງ. ກໍ ເພິ່ນຢູ່ໃສດຽວນີ້? ດົງມະງິ້ວແຫຼະ ນາສະໂນດນັ້ນແຫຼະ. ໂອ້. ເອື້ອຍນະ ເພິ່ນເມືອຊື່ໆນຳຜົວນະ ເມືອເຮັດເມືອສ້າງນຳຜົວ ເວົ້າງ່າຍ ໆ. ເວົ້າງ່າຍໆ ອັນນີ້ແຫຼະນາເພິ່ນໂຕນີ້ເນາະ. ແມ່ນ ນາເພິ່ນ ເຮືອນເພິ່ນຢູ່ໃນ ເພິ່ນກໍບໍ່ໄດ້ມີເດ້ ຄັນຜົວປະກໍໄດ້ ເອື້ອຍກໍ ຂອງເພິ່ນບໍ່ໄດ້ແຕ່ງມາເຮືອນມາຊານເນາະ ເມືອນຳເພິ່ນຊື່ໆ ເມືອສ້າງເມືອສານຳຜົວຊື່ໆ. ດິນຕອນຫຍ້າເປັນຂອງຜົວເບິດ ເມຍກໍບໍ່ໄດ້ມີ ເອື້ອຍກໍໄດ້. ເວົ້າຍາກເນາະ. ນ້ຳເຮົາເຈາະມາເອົາໄປນຳບໍ່ໄດ້ ຈັ່ງໃດບາດນີ້ພີ່ນ້ອງເອີຍ. ເປັນເຮືອນເປັນຊານເປັນອີ່ຫຍັງ ຍັງວ່າພໍຍົກພໍຍ້າຍໄປໄດ້. ນະ ລູກສາວເພິ່ນກະ ຜູ້ນີ້ບໍ່? ແມ່ນ ລູກສາວລຸງ ກັບລູກຊາຍໄປລີ້ລະ ອາຍນະ. ລູກສາວ ເພາະວ່າຄືເອື້ອຍເວົ້າແຕ່ກີ້ເນາະ ໃນເຮົາມາຖາມ ແມ່ນ ຮອບກ່ອນ ແລ້ວເອື້ອຍວ່າເຮັດໄດ້. ແມ່ນ. ປຸກສ້າງໄດ້. ໂດຍ. ແຕ່ບັດນີ້ລະເຮົາກໍປຶກສາໂທສົ່ງໄປຖາມທາງຜູ້ເພິ່ນຊິຊ່ອຍນີ້ ລາວກໍວ່າບໍ່ຄັກ ຈັ່ງໃດກໍບໍ່ຄັກລາວວ່າ ເພາະວ່າມັນບໍ່ມີຫຼັກຖານພະຍານຫັ້ນນະ. ແມ່ນ. ຄັນວ່າ ຄັນເປັນໄປໄດ້ລະຂໍຊື້ນຳເພິ່ນຊະ ໃຫ້ເພິ່ນເຊັນຂາຍຫຍັງໃຫ້ຄັກແນ່ ມີໃບຊື້ຂາຍຫຍັງຄັກແນ່ ລະຈັ່ງ ຄັນວ່າຊິຊ່ອຍມັນກໍຈັ່ງເຈັບໃຈຜູ້ທີ່ຊ່ອຍກໍຫັ້ນນະ. ນີ້ເຮົາເວົ້າໄປລວມໆ ບາງທີເພິ່ນຄຽດເພິ່ນຮ້າຍມາ ແລ້ວເພິ່ນເອົາຄືນກໍໄດ້ເດ້ ດິນເພິ່ນຫັ້ນນະ ມັນກໍ ຄັນວ່າລູກເພິ່ນກໍຫຼາຍ ວ່ານະ ລູກກໍສີ່ຄົນ ລູກເພິ່ນນະ. ໂດຍ ໂດຍ. ຍິງສອງ ຊາຍສອງ ລູກເພິ່ນ. ຜູ້ນີ້ກໍແມ່ນຕິ. ຢາກແບ່ງໄວ້ໃຫ້ລູກໃຫ້ຫຼານເພິ່ນເອງນະ ເວົ້າງ່າຍໆກໍໄດ້. ດິນມັນພັດດິນແປະທາງຊ້ຳນະພີ່ນ້ອງ ດິນແປະທາງແຫຼະ. ຫຼາຍຄົນກໍປາດຖະໜານະ ຢາກໄດ້ດິນທີ່ມັນຢູ່ຮິມທາງຫັ້ນນະ. ບໍ່ ຄັນວ່ານັ້ນກໍເນາະ ຄືເວົ້າແຫຼະ ໃຈເພິ່ນໃຈໂຕມັນບໍ່ຄືກັນ. ພໍເຫກໃຫ້ພໍຫຼົມເຮືອນຫຼົມຊານອີ່ຫຍັງຊີ້ນະ ກະຊິຂໍຊື້ນຳສະດອກ ສົມມຸດວ່າຫັ້ນນະ. ມີແຕ່ວ່າເພິ່ນວ່າມັນໜ້ອຍ ເພິ່ນບໍ່ໃຫ້. ສົມມຸດວ່າຢູ່ແຈໃດແຈໜຶ່ງກໍໄດ້ນະຊີ້ນະ. ບໍ່ໄດ້ຕິ? ບໍ່. ເຈາະນ້ຳລະໃຫ້ເຈາະລະວ່າ. ເວົ້າກະເຈາະນ້ຳ ລາວກໍໄດ້ໃຊ້ນຳເດ້ ສົມມຸດວ່າ. ແມ່ນ. ສົມມຸດວ່າເຮົາບໍ່ຢູ່ແລ້ວກະ ອັນນີ້ກໍເວົ້າກັນຕົງໆໂລດເດ້. ຕໍ່ໜ້າໄປເນາະ ລູກເພິ່ນມາຢູ່. ແມ່ນແຫຼະ. ໃຊ້ນຳກັນ. ເພາະວ່າລາວມາຢູ່ຖຽງໄຮ່ຖຽງນາແລ້ວກະໄດ້ໃຊ້ນຳກັນ ແບບນີ້ກະ ຈັກຊິເວົ້າແນວໃດເນາະ. ແຕ່ວ່າເອື້ອຍເພິ່ນກໍຮູ້ຢູ່ວ່າອັນນີ້ ແຕ່ວ່າລາວນັ້ນກະບາບຄືທາງຄອບຄົວນ້ອງເທບນີ້ແຫຼະ ເພາະວ່າພໍ່ກໍພິການນະ. ເພິ່ນກໍເລີຍວ່າ ເອົາ ຢ່າລະ ຈັ່ງໃດກໍເອົາເຈາະນ້ຳໃຫ້ເພິ່ນກ່ອນ ພໍໄດ້ໃຫ້ເພິ່ນໄດ້ໃຊ້ກ່ອນ ມັນຮອດຍາມແລ້ງແລ້ວຫັ້ນນະ. ຮູ້ຢູ່ວ່າມັນບໍ່ແມ່ນດິນຊຸເຈົ້າເອງກະ ແຕ່ວ່າເພິ່ນວ່າ ເອົ້າ ຈັ່ງໜ້ອຍກໍໃຫ້ມີນ້ຳກ່ອນ ແນວອື່ນຈັ່ງວ່າກັນ. ແລ້ວບັດນີ້ແຫຼະ ດິນທາງອື່ນທາງໄກກໍບໍ່ມີບໍ່ ທີ່ເພິ່ນຈະພໍຢາກແບ່ງຂາຍນີ້? ຈັກ ໄດ້ຍິນເຂົາເວົ້າດົງມະງຽວແລ້ວ ມັນໜັກແພງ. ເທົ່າໃດ? ຄືວ່າລັອກໜຶ່ງອັນ ມີຢູ່ບໍ່ 70,000 ບໍ່ ເຂົາວ່າລັອກໜຶ່ງ 70,000. 70,000. ໂດຍ. ເປັນລັອກບໍ່? ແລະ 70,000 ແລະ ຂະໜາດຊ່ຳໃດບາດນີ້ ສົມມຸດວ່າ? ຈັກ ສາວດຳເພິ່ນເວົ້າໃຫ້ຟັງຢູ່ມື້ນັ້ນນະ ຕ້ອງຊື້ທາງເຂົາອີກໄດ໋ ບໍ່ມີທາງວ່າ. ຕ້ອງໄດ້ຊື້ ໂອ້ ແມ່ນ ຕ້ອງຊື້ ຫຼາຍຢ່າງອີກ. ບໍ່ໄດ້ອີກ ເທື່ອເພິ່ນບັດ ທາງຕັນອີກ ບໍ່ໃຫ້ທ່ຽວກໍແລ້ວ. ມັນຍາກນຳທາງ. ແຕ່ເອື້ອຍເພິ່ນຝາກຖາມມາດອກ ເງິນທອງເຮົາກໍຍັງບໍ່ທັນໄດ້ພໍດອກ ມີແຕ່ຊິພໍໄດ້ແຕ່ເຈາະນ້ຳນີ້ກ່ອນຊື່ໆ ຕອນນີ້ຫັ້ນນະ. ໂດຍ. ແຕ່ວ່າພື້ນວ່າຖ້າມີໝ່ອງມັນພໍດີເໝາະເຈາະ ພໍດີລາຄາກໍພໍຟັງແດ່ ເອື້ອຍເພິ່ນກໍ ເພິ່ນວ່າເພິ່ນຢາກຊ່ອຍຫັ້ນນະ ຈັກຊິແນວໃດ ເພິ່ນກໍຝາກຖາມມາແຫຼະ ແລະເອື້ອຍກໍລອງຊອກຖາມເບິ່ງກໍໄດ້. ໂດຍ. ບໍ່ຈຳເປັນມາແຕ່ຢູ່ພີ້ນະ ຢູ່ທາງພີ້ກໍໄດ້ ບໍ່ ຫຼືວ່າໝ່ອງໃດທີ່ເອື້ອຍວ່າພໍຢູ່ໄດ້ຫັ້ນນະ ວ່າຊັ້ນຊະ. ໂດຍ. ແລະກໍໂທໄປບອກເຮົາກໍໄດ້ ແລ້ວກໍຈັ່ງພາເຮົາໄປເບິ່ງຊີ້ນະ. ແຕ່ເກົ່າກໍແມ່ນນ້ອງໂບແລ້ວລະຮູ້ ແຕ່ເກົ່າປ້າແດງ ກໍເຈົ້າຖາມເບິ່ງວ່າ ໂດຍ ໝ່ອງໃດພໍນັ້ນ ແລ້ວກໍ ເອົາໝ່ອງທີ່ເຈົ້າວ່າຢູ່ແລ້ວສະບາຍໃຈແດ່ຫັ້ນແຫຼະ. ໂດຍ. ບໍ່ແມ່ນແລ້ວວ່າມັນອັນນີ້ກໍໄປຢູ່ ມັນອັດຕະຄັດກໍບໍ່ເອົາແລ້ວ ຕອນນັ້ນກໍເບິ່ງ ໃຈເຢັນໆໄປ. ໃນເມື່ອຢູ່ນີ້ມັນກໍເພິ່ນວ່າເຮັດຫຍັງບໍ່ໄດ້ແລ້ວເດ້ເນາະ ເຮົາກໍບໍ່ຈັກແລ້ວວ່າ ແຕ່ວ່າໃຫ້ຢູ່ໄດ້ເນາະ ຢູ່ກ່ອນຊື່ໆນີ້ໄດ້. ໂດຍ ໄດ້ຢູ່. ໄດ້. ຊິວ່າຈັ່ງໃດ ຫຼືໄມ່ອາດຈະ ຖ້າພໍມີທຶນແດ່ກໍອາດຈະປຸກຖຽງບໍ່ຫຍັງໃຫ້ມັນດີກວ່ານີ້ແດ່ ເພື່ອຍາມຝົນນະພີ່ນ້ອງເອີຍ. ເພື່ອໃຫ້ມັນຢູ່ ຈະເຂົ້າຍາມໃດເຮົາຊິໄດ້ເຮືອນໄດ້ຊານຫັ້ນນະ. ຄັນວ່າຢູ່ນີ້ກະວ່າກັນ ປູກໝາກໂມ ໝາກຖົ່ວ ໝາກແຕງນີ້ແຫຼະ ຂາຍກ່ອນເນາະ. ໂດຍ. ຊິເຮັດຈັ່ງໃດ? ເງິນທອງກໍຍັງພໍມີໃຊ້ຢູ່ບໍ່ຊັ້ນນະ? ເບິດລະ. ຢາກ ແມ່ນວ່ານິວໃຫ້ກໍຊື້ໄກ່ມາລ້ຽງ. ຜູ້ນີ້ກໍຍັງລົງຮຽນຢູ່ບໍ່ຫຳ? ລົງ. ຍັງລົງຄືເກົ່າຢູ່ຕິ? ໂດຍ. ວັນຫຍັງມື້ນີ້? ວັນ ຮຽນວັນເສົາ. ວັນເສົາເນາະ. ໂອ້ ເພິ່ນເອົາຂຶ້ນ ປ.4 ແລ້ວໄດ້ວ່າ. ໂອ້ ຂຶ້ນໄວອີ່ຫຼີນີ້. ຮອດ ປ.4 ເລີຍ. ປ.4 ຍັງບໍ່ເປັນເນາະ. ມັນໃຫຍ່ແລ້ວອະ ດັນຂຶ້ນ ຢ່າແຫຼະ. ພໍໄດ້ຮຽນ ຊິເຮັດແນວໃດເນາະ ມັນສະພາວະມັນລຸມເລົ້າເບິດເລີຍນະລາວນະ ພີ່ນ້ອງເອີຍ. ແຕ່ກີ້ວ່າຜົວເປັນກໍພໍແຮງເລີຍ ລາວອີກ ບາດນີ້ມາເປັນຄືເຫັນຊີ້ແຫຼະ ຜົມກໍຫຼົ່ນ ຜົມກໍບາງ ຫຍັງໄປກະທຶກ ຊິວ່າຈັ່ງໃດ. ແມ່ເຖົ້າພໍ່ເຖົ້າເພິ່ນກໍເຖົ້າແລ້ວ ທາງນັ້ນກະໄປນັ່ງເບິ່ງ ສະແງກຢູ່ ໄປເບິ່ງເຂົາເຈົ້າເຈາະນ້ຳ. ມີແຕ່ເຮົາບາງທີຢ້ານເບິດແລງ ຫຼືວ່ານະ ເຮົາຢ້ານບໍ່ໄດ້ມາແຫຼະ. ໂດຍ. ແລ້ວເຈົ້າຮ້ອງເພິ່ນມາດູຫາ ຜູ້ນັ້ນນະ ເຮົາຊິເອົາຊ່ອຍຄ່ານ້ຳເມືອກນ້ຳມັນເພິ່ນ. ຮ້ອງມາໂລດ ຮ້ອງມາໂລດ. ໄອ້ບອນມາພີ້ ໄອ້ບອນ. ແມ່ນບໍ່ອາຍກ້ອງບໍ່? ບໍ່ອາຍກໍມາຢູ່ຫຼັງນີ້ກໍໄດ້ ອາດຊິຍື່ນ ໄອ້ບອນເອີຍ ໃຫ້ຊື່ ມານີ້. ຍື່ນໃຫ້. ລາວຄືເບິ່ງໂທລະສັບ ໄປເອີ້ນລາວກີ້ໄປ. ໄປຜູ້ນີ້ກໍໄດ້ ໄປເອີ້ນໄປຫາໄປ. ອາດຊິຊ່ອຍຄ່ານ້ຳມັນເພິ່ນໄປ. ອັນນີ້ກໍພໍໄດ້ ຈັກຊິແມ່ນເພິ່ນຊິເອົານຳຈັກລ້ານເດ້ ນີ້ກໍເພິ່ນກໍເດີ 5-6 ພັນບໍ່ ຍັງບໍ່ໄດ້ຄຸຍກັບລາວຊ້ຳ. ໂຕຄ່າອັນນີ້ກໍນີ້ແຫຼະ ບ່າວລີກໍມີເງິນຢູ່ສ່ຳນີ້ແຫຼະ ພີ່ນ້ອງ ທີ່ມາແຈ້ງຕອນນັ້ນແຫຼະ ຊິໄວ້ຈ່າຍຄ່ານ້ຳເພິ່ນນີ້. ສະບາຍດີໄດ້ເດີ. ສະບາຍດີຄືກັນ. ໂດຍ ອັນ ຢ່າວ່າຊັ້ນວ່າຊີ້ເດີ ຈັກໜ້ອຍຈັກຫຼາຍໄດ໋ ອັນນີ້ເຮົາຊ່ອຍຄ່ານ້ຳມັນເຈົ້າເດີ. ຂອບໃຈ ຂອບໃຈ ຂອບໃຈ. ຊ່ອຍ 400,000 ພີ່ນ້ອງເອີຍເດີ. ຈັກຖ້ຽວແລ້ວອ້າຍຂົນຫາ? ມັນສີ່ແລ້ວບໍ່ເຮົາອະ? ສາມສີ່ຖ້ຽວ. ແກ່ມາແຕ່ບ້ານເນາະ ຖ້ຽວໜຶ່ງ. ບ້ານຖ້ຽວໜຶ່ງ. ໃຊ້ຫຼາຍອີ່ຫຼີເນາະນ້ຳ. ຫຼາຍເດ້ ເຕີບໜຶ່ງຢູ່. ຄືວ່າຈັກເຫຼືອຈັກພັນລິດກໍເພິ່ນວ່າ ເຈົ້າແຕ່ເກົ່າ ແຕ່ວ່າມັນກໍແລ້ວແຕ່ດອກ. ແຕ່ນີ້ມັນກໍໄດ້ຊິຮອດ 20 ແມັດແລ້ວ ອັນນີ້ກໍອີກຖ້ຽວສອງຖ້ຽວກໍໜ້າຈະພໍແຫຼະ ປະມານນັ້ນແຫຼະ ປະມານຖ້ຽວສອງຖ້ຽວນີ້ແຫຼະ ກໍໜ້າຈະໄດ້ແຫຼະ. ໃນນັ້ນແລ້ວບໍ່ມີຫຍັງອ້າຍ ມີແຕ່ເຮົາເອົາຊ່ອຍຄ່ານ້ຳມັນຊື່ໆເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ເພິ່ນໄດ້ຈັກແມັດແລ້ວຫາວັງໜຶ່ງ? 14 ເພິ່ນວ່າ ເພິ່ນວ່າ 14 ແມັດ. ກຳນົດເທົ່າໃດ? 30 ບໍ່? ແມ່ນ ປະມານ 30 ຫຼື 30 ປາຍ ປະມານນີ້ແຫຼະ. ບາງໝ່ອງມັນເລິກແດ່ກໍ 40 ແລ້ວແຕ່ ແຕ່ວ່າທົ່ວໄປກໍ 30 ນີ້ກໍໂອເຄແລ້ວນະ ໄດ້ແລ້ວ. ໂດຍ ກໍບໍ່ເຫິງດອກ ບໍ່ພໍຄ່ຳກໍແລ້ວແຫຼະ ນີ້ກໍໄດ້ ເປັນຈັ່ງໃດ. ວ່າລາວກໍຢູ່ໃກ້ເດ້ ຢູ່ນາຊາຍນີ້ ໃກ້ໆນີ້. ຈັກໂມງເພິ່ນເລີ່ມເຈາະຫະ? 9 ໂມງມື້ກີ້. 8 ໂມງ 9 ໂມງ 8 ໂມງ 8 ໂມງ. 9 ໂມງມາເຈາະ ເຈາະ 9 ໂມງພໍດີ. ກໍມີແຕ່ແນວນັ້ນແຫຼະເອື້ອຍ ແນວໃດກໍຈັ່ງວ່າກັນໃໝ່ ແລ້ວຈັ່ງຄ່ອຍເບິ່ງໄປແນວອື່ນ ກະຄັນວ່າມັນແນວໃດກະຈັ່ງໂທບອກເຮົາກໍໄດ້ ໃນເມື່ອ ຫຼືວ່າເພິ່ນປ່ຽນໃຈ ເພິ່ນຊິແບ່ງໃຫ້ຢູ່ນີ້ບໍ່ ຫຼືວ່າຈັ່ງໃດ ກະຈັ່ງວ່າກັນຫັ້ນນະ. ແຕ່ຖາມເອື້ອຍລາວເລື້ອຍແລ້ວ ລາວວ່າຈັ່ງໃດ ເພິ່ນກໍບໍ່ຂາຍ ເພິ່ນບໍ່ແບ່ງໃຫ້ນະຢູ່ນີ້ນະ. ແຕ່ເຮົາກໍຢ່າບໍ່ບັງຄັບເພິ່ນ ຕອນນີ້ກະຄັນບັງຄັບແລ້ວມັນກໍຊິຢູ່ບໍ່ມ່ວນແລ້ວ ບັດຢູ່ກໍໄດ້. ກັບບວກກັບດິນຮິມທາງແດ່ພີ່ນ້ອງເອີຍ. ໃຜກໍຢາກໄດ້ ຄືບໍ່ລີເວົ້າແຫຼະ. ກໍມີແຕ່ເຮົາຊິອອກເມືອກ່ອນເດີ. ໂດຍ ດຽວໂຕຄ່ານ້ຳຄ່າໃນເຮົາຊິຈ່າຍໃຫ້ລາວເອງດອກ ຕອນນັ້ນເຮົາຊິຄຸຍກັບລາວເອງ. ໂດຍ ແລະ ອ້າຍຊິເອົາເງິນໄວ້ໃຫ້ທາງນ້ອງເທບຫັ້ນໄປ ຈະແລ່ນໄປຊື້ແນວກິນແນວຫຍັງກໍໄດ້ມາຈັກເລັກຈັກນ້ອຍເດີຫຳເດີ. ໂດຍ ລົດໄຟຟ້າຈະຮອດຢູ່ຕິ? ຮອດ. ເອີ ລົດໄຟຟ້າເຈົ້າກໍໄດ້ໄປ. ຊື້ນ້ຳມັນມາກິນ ມາທອດປາແຫ້ງ. ແລ້ວແຕ່ ນ້ຳມັນ ສອງ ມີຫຼືວ່າ ສາມ ເອີ ນ້ຳມັນນັ້ນນະ ລືມ. ໜຶ່ງ ສອງ ສາມ ສີ່ ອ່ະ ເອົາໃຫ້ 400,000 ແລ້ວເຈົ້າແບ່ງໃຫ້ນ້ອງເພິ່ນໄປຊື້ເທົ່າໃດກໍແລ້ວແຕ່ເດີ. ເອົາໄປໄວ້ອັນນັ້ນກ່ອນ ເພາະວ່າເຮັດແນວຢູ່ແນວກິນແລ່ນໆ ມັນໃກ້ໆຢູ່ນີ້ດອກພີ່ນ້ອງເອີຍ. ໃຫ້ເພິ່ນໄປຊື້ມາ ຊື້ ແລ້ວແຕ່ຊິຊື້ ຊື້ຊີ້ນບໍ່ ຫຼືວ່າເປັນປາກະປ໋ອງປາຫຍັງກໍໄດ້ມາຕື່ມຫັ້ນ ສັກເລັກສັກນ້ອຍ. ແລ້ວຈັ່ງວ່າກັນ ພໍໄດ້ນ້ຳໃຊ້ກ່ອນ. ໄປ ນັ້ນໆ ເດີເອີຍເດີ ກັບ ໂດຍ ຝາກຂອບໃຈແມ່ເພິ່ນແດ່ ແມ່ເພິ່ນຝາກເປັນປາແຫ້ງເປັນຢາມາໃຫ້ທາງຄອບຄົວເຈົ້າ ໃຫ້ພໍ່ນ້ອງເທບຫັ້ນແຫຼະ. ຂອບໃຈເນາະ ທີ່ພາ ແມ່ໃຈດີຢູ່ຝັ່ງໄທ ແມ່ໃຈດີຢູ່ຝັ່ງໄທ. ເຈົ້າ ກໍຂໍຂອບອົກຂອບໃຈ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ນອນຫຼັບເຈົ້າໄດ້ເງິນໝື່ນ ນອນຕື່ນເຈົ້າໄດ້ເງິນແສນເດີ. ສາທຸ. ໂດຍ ສາທຸເນາະ. ມີແຕ່ເຮົາຊິອອກເມືອກ່ອນເດີ. ໂດຍ ແລ້ວຊິໂທມາຖາມ ເຟສຕົວໃດຄື ເຟສຊຸມເຈົ້າຄື? ເຟສອັນດຽວນັ້ນແຫຼະ ເຟສຝັນໄມ່ເປັນຈິງ. ຝັນໄມ່ເປັນຈິງ. ດຽວມີນຳນ້ອງນິວເນາະ ອ້າຍກໍຍັງບໍ່ທັນໄດ້ເອົາຢູ່ ອັນນ່າ ເພາະວ່າຢາກ ຄັນມັນແລ້ວຢາກໃຫ້ຖ່າຍຮູບໃຫ້ເບິ່ງແດ່ຫັ້ນນະ. ໂດຍ ເພາະວ່າເຮົາກໍຢ້ານໄປທາງອື່ນ ມັນຄົນລະເສັ້ນ ພີ່ນ້ອງເອີຍ ມາຍັງບໍ່ໄດ້ມາອີກ ອັນໄດ້ມາກໍເປັນມື້ໃໝ່ພຸ້ນແຫຼະ ຊິເຂົ້າມາເບິ່ງ ອັນນັ້ນມື້ນີ້ ບໍ່ມີສັນຍານ ຄັນເຟສນະ ຢູ່ນາ. ກໍຢ່າແລ້ວ ບໍ່ເປັນຫຍັງ. ໂດຍ ກໍຈັ່ງວ່າກັນ. ໂອເຄ ໄປ ໄປຄັບ ໄດ້ລະ ແດດຊ່ຳໄດ້ມື້ນີ້ກໍພີ່ນ້ອງເອີຍ ຄ່ອນຂ້າງຊິຢາກຮ້ອນໆໜ້ອຍໜຶ່ງ. ໄປ ພີ່ນ້ອງ ມາເບິ່ງກ່ອນ. ກໍຊິໄດ້ລະບໍ່? ໄວ ເອີ ໂອເຄ ມີແຕ່ອັນບອກຫົວໜ້າເພິ່ນນີ້ເດີ ດຽວເຮົາເງິນນີ້ ດຽວເຮົາຊິໂອນໃຫ້ນຳຫຼັງເດີ ເພາະວ່າເຮົາຍັງບໍ່ໄດ້ມາຫັ້ນນະ ຊິໄປວຽກທາງອື່ນຕໍ່ ຕອນແລງຍັງບໍ່ໄດ້ເຂົ້າມາອີກ. ໃກ້ແລ້ວຕິ ຮອດ 20 ແລ້ວບໍ່? ຮອດແລ້ວບໍ່ 20? 18 ແລ້ວ 18 ໂອ້ ໄວເຕີບຢູ່ເດ້ພີ່ນ້ອງເອີຍ ຄາວດຽວ ສຽງຈັກແລ້ວກໍນິ້ມໆ ທັດໆຢູ່. ເປັນດິນ ດິນດານເນາະ ດິນດານປະສົມດິນດາກ ບໍ່ແມ່ນດິນຊາຍເລີຍຈຸນີ້ ແທບຈະວ່າບໍ່ເຫັນດິນຊາຍເລີຍນະ ດິນຊາຍນີ້ບໍ່ເຫັນເລີຍ. ແຕກຊວດໆ ນີ້ກໍເພິ່ນຕຽມທໍ່ ຕຽມທໍ່ ຕຽມໄວ້ໃສ່ຫັ້ນແຫຼະ. ຄິດວ່າບໍ່ໜ້າຊິຄ່ຳ ກໍຄືຊິແລ້ວແຫຼະ ພີ່ນ້ອງເອີຍເນາະ. ອ່ະ ດຽວເພິ່ນແລ້ວ ແລ້ວຈັ່ງມາເບິ່ງອີກເທື່ອໜຶ່ງ. ຕອນນີ້ກະເປັນບັນຍາກາດຢູ່ຖຽງນານ້ອງເທບ ເພິ່ນກຳລັງດຳເນີນການເຈາະນ້ຳເນາະ. ມີແຕ່ບ່າວລີກໍຊິຂໍໂຕອອກກ່ອນ ຊິພາໄປວຽກທາງອື່ນທາງໄກຕໍ່ເນາະ ພີ່ນ້ອງເນາະ. ເອົາ ກໍມີແຕ່ມື້ໜ້າພຸ້ນແຫຼະ ບ່າວລີຊິເຂົ້າມາ ແລະ ຊິໃຫ້ທາງຄອບຄົວລາວຂອບອົກຂອບໃຈ ບັດແລ້ວພຸ້ນແຫຼະ ທາງຜູ້ໃຫຍ່ໃຈດີເພິ່ນອີກເທື່ອໜຶ່ງເນາະ. ລະຄົມລາຄານີ້ກະຄືຊິຢູ່ລາວໆເກົ່ານີ້ຕິ ປະມານ 6,000 ລາວເອົາຕົວເຈາະນີ້ເດ້. ຖ້າມັນປ່ຽນແປງແນວໃດກໍຈັ່ງວ່າກັນເນາະ. ບໍ່ໄດ້ຖາມບ່າວລີ ກໍບໍ່ມີແຕ່ສັ່ງໃຫ້ລາວມາເຈາະເລີຍ. ເພາະແຕ່ເກົ່ານັ້ນກໍ 6,000 ບາດ ເຈາະແບບໂຍກຊື່ໆນີ້ນະ. ເອົາລະ ຈັ່ງວ່າກັນ ຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ທາງພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະກະທາງຜູ້ໃຫຍ່ໃຈດີທີ່ເພິ່ນຊ່ອຍທາງຄອບຄົວນ້ອງເທບເນາະ ໂດຍຕະຫຼອດມາພີ່ນ້ອງ. ແລະກະເລື່ອງດິນເລື່ອງດອນກໍເພິ່ນວ່າເພິ່ນບໍ່ແບ່ງ ມີແຕ່ເພິ່ນ ຊິໃຫ້ເຈາະນ້ຳຊື່ໆ ແຕ່ວ່າແບ່ງຂາຍນະ ເພິ່ນບໍ່ຂາຍ ມີແຕ່ຄັນວ່າລາວມີເງິນມີທອງກໍໄປຫາຊື້ເອົາຢູ່ຕອນໃໝ່ວ່າຊັ້ນ. ຢູ່ນີ້ຫັ້ນໄດ້ແຕ່ພັກອາໄສຊົ່ວຄາວ ຢູ່ຖາວອນບໍ່ໄດ້ເນາະ. ເອົາ ແນວໃດກໍແລ້ວແຕ່ລະ ຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ລ່ຳລວຍເບິດຈຸຜູ້ຈຸຄົນ. ຂໍມົກຂອບໃຈຫຼາຍໆ ທັງຜູ້ໃຫຍ່ໃຈດີທີ່ເພິ່ນຊ່ອຍຄອບຄົວນ້ອງເທບເບິດຈຸຜູ້ຈຸຄົນ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເປັນຮົ່ມເປັນເງົາ ເບິ່ງລູກເບິ່ງຫຼານ ເບິ່ງຜູ້ທຸກຜູ້ຍາກຕໍ່ໄປ ຢູ່ດີມີແຮງ ສາທຸ. ໄປກ່ອນແລ້ວ ບາຍບາຍ ເຈີກັນໃໝ່ພີ່ນ້ອງ ໂດຍ.